ສະບາຍດີເນາະ ສະບາຍດີໝົດທຸກຄົນເນາະ. ມື້ນີ້ຈະມາຣີວິວຂອບຈັບຖັງເນາະ ຈັບຖັງກັບເລົ້າເນາະ. ໂຕນີ້ແມ່ນສະເພາະໃຊ້ອັນງານຫວຽດເນາະ ງານຫວຽດ ແລ້ວກໍວາວປ້ຳໃນຂອງ K2 MC ແລະ Tactical Factor ເນາະ ໃຊ້ໄດ້ໝົດເນາະ ສະເພາະວາວປ້ຳໃນເນາະ. ຂອບໜຶ່ງລາຄາຢູ່ໃນ 380,000 ກີບເນາະ ເອົາກໍຫຼຸດໄດ້ຢູ່ເນາະ ດຽວນີ້ເຮົາມີຫຼາຍພ້ອມສົ່ງເນາະ. ເວລາທີ່ເຮົາເອົາໄປຕິດໃສ່ເນາະ ມີແຕ່ແກ້ເກັບສຽງໂຕເທິງນີ້ອອກເນາະ ແລ້ວກໍແກ້ໂຕນີ້ອອກ ແລ້ວກໍມີແຕ່ຊຸກໃສ່ເນາະ ຊຸກໃສ່ ນີ້ ຊຸກໃສ່ແບບນີ້ເນາະ ແລ້ວກໍຮູໂຕນີ້ເອົາເຂົ້າອັນເລົ້າໂຕນີ້ເນາະ ແລ້ວກໍຫັນໃສ່ເນາະ ນີ້ ມັນຫາກມີນັອດຢູ່ໃນນີ້ເນາະ ເຮົາກໍຫັນໃຫ້ມັນຮັດໃສ່ແລ້ວເນາະ ໂຕນີ້ນະ. ບາງຄົນເຂົາກໍເອີ້ນໂຕນີ້ວ່າອັນຮັດຖັງເນາະ ໂຕນີ້ນະ ມັນມີ ຊິເອີ້ນແນວໃດກໍໄດ້ເນາະ ໃຫ້ເຂົ້າໃຈເທົ່ານັ້ນ. ເອົາ ໃຜສົນໃຈກໍຖາມໄດ້ເນາະ ດຽວນີ້ພໍ່ຄ້າມີຫຼາຍເນາະ ໂຕນີ້ K2 MC ນີ້ຢາກໃຫ້ໃຊ້ເນາະ ຢາກໃຫ້ໄດ້ມາຕິດໃສ່ເນາະ ບໍ່ສະນັ້ນນີ້ວາວໂຕນີ້ຈະຂ້ອນເນາະ ເພາະວ່າຢູ່ລຸ່ມນີ້ມັນມີນັອດສອງໂຕນ້ອຍໆຈັບເນາະ ຈັບອັນວາວຢູ່ໃນນີ້ເນາະ ມັນຈະ ທາງໜ້ານີ້ ເທິງນີ້ມັນຈະໜັກຫຼາຍເນາະ ຈະເຮັດໃຫ້ເວລາທີ່ເຮົາເອົາເຂົ້າປາຫຼາຍ ມັນຈະອັນ ນິ່ງໄປນິ່ງມາ ໂຕນີ້ຈະຂ້ອນໄວເນາະ ອາດຈະເພໄວເນາະ ແລ້ວກໍຢາກແນະນຳໃຫ້ໄດ້ຊື້ໄປໃສ່ເນາະ. ຄັນບໍ່ມີໂຕນີ້ນີ້ ເຮົາຮັບປະກັນວ່າບໍ່ດົນອາດຈະເພເນາະ ຈະເຮັດໃຫ້ປືນເຮົາເພໄດ້ເນາະ ເພາະວ່ານັອດມັນນ້ອຍ ມັນຈະເພໄດ້. ແຕ່ວ່າຄັນເຮົາຈັບເອົາຂອບຈັບໂຕນີ້ໄປຈັບເລີຍ ມັນຈະແໜ້ນຫຼາຍເນາະ ມັນຈະບໍ່ນິ່ງບໍ່ຕິ່ງມີຫຍັງແລ້ວເນາະ. ແລ້ວຕໍ່ໄປເນາະ ເຮົາກໍມີລູກເນາະ ເຮົາກໍມີລູກເບີ 2 ເນາະ ເບີ 2 ໂຕນີ້ແມ່ນ 5.52 ເນາະ ໂຕນີ້. ແລ້ວກໍມີມອນເຕີເດ້ເນາະ ໂຕນີ້ແມ່ນຂອງມອນເຕີເນາະ ມອນເຕີລາຄາຈະແພງໜ້ອຍໜຶ່ງເດີ ລາຄາຈະຢູ່ໃນ ແຕ່ກ່ອນເຮົາຂາຍຢູ່ 195,000 ເນາະ ແຕ່ດຽວນີ້ເຮົາຂາຍລາຄາພິເສດເລີຍເນາະ 175,000 ກີບເນາະ ຕໍ່ກ່ອງເນາະ. ແລ້ວກໍໂຕທຳມະດານີ້ເຮົາຂາຍກ່ອງໜຶ່ງ 165,000 ເນາະ. ໂຕນີ້ມັນແມ່ນຂອງໂຮງງານເທື່ອເນາະ ເຮົາບໍ່ຮູ້ວ່າມັນມີຈັກລູກແທ້ເດີ. ໂຕນີ້ປະມານ 200 ປາຍ 290 ປາຍ ຫຼືວ່າ 300 ປາຍເນາະ ມັນແຕ່ລະກ່ອງມັນບໍ່ຄືກັນເນາະ ເຮົາຮັບປະກັນໃຫ້ບໍ່ໄດ້ວ່າມັນມີຈັກລູກແທ້ໆເນາະ ເຮົາກໍບໍ່ມີເວລາຊິໄປນັບໝົດເນາະ ເພາະວ່າເຄື່ອງມັນຫຼາຍເນາະ. ເອົາ ໃຜທີ່ສົນໃຈຢາກໄດ້ລູກ ຫຼືວ່າຂອບຈັບຖັງໂຕນີ້ໄປໃສ່ກໍຖາມໄດ້ເນາະ ເຮົາມີພ້ອມສົ່ງໃຫ້ເນາະ. ໂຕນີ້ເຮົາຈັດສົ່ງອັນທາງບໍລິສັດຂົນສົ່ງກໍໄດ້ເນາະ ຂອບໂຕນີ້ນະ. ແຕ່ວ່າລູກໂຕນີ້ນີ້ອາດຈະຝາກໄດ້ຢູ່ ແຕ່ເຮົາຕ້ອງມີວິທີຝາກເນາະ. ໃຜທີ່ຕ້ອງການ ຢາກໄດ້ລູກເນາະ ສອງສາມກັບຂຶ້ນເມືອ ແລ້ວກໍທັກຫາສ່ວນຕົວແລ້ວເນາະ ເຮົາຈະບອກວິທີການຝາກໃຫ້ວ່າຊິຝາກແນວໃດຈຶ່ງໄດ້ເນາະ. ມີແຕ່ແນວນັ້ນເນາະ ໃຜທີ່ສົນໃຈກໍທັກຫາແລ້ວເນາະ ເບີ 91776197 ເນາະ ຕາມໂຕນີ້ແລ້ວເນາະ ເບີໂຕນີ້ເລີຍ ເບີແອັດ ເບີໂທກໍໄດ້ເນາະ. ປືນ PCP K2 MC ພໍ່ຄ້າກໍຍັງມີຫຼາຍຢູ່ເນາະ ໃຜທີ່ສົນໃຈຢາກໄດ້ລຸ້ນໃດກໍທັກຫາເລີຍເນາະ ທັກຫາສ່ວນຕົວເລີຍ. ດຽວນີ້ເຮົາມີພິເສດຫຼຸດໃຫ້ຫຼາຍພໍສົມຄວນເນາະ. ມີແຕ່ແນວນັ້ນເນາະ ໃຜທີ່ສົນໃຈກໍທັກຫາເລີຍເດີ.